ຊິມາໜຶ້ງປານິນພີ່ນ້ອງ. ອັນນີ້ຊິເປັນເຂົ້າເບືອກັບຫຸງໄຂ່ກັບພິກຕຳ ແລ້ວກໍຊິມາຄຸກເຂົ້າເຂົ້າກັນນີ້ ແລ້ວກໍຊິມີຕົ້ນຫອມ ຜັກຊີ ແລ້ວກໍອັນນີ້ ໃບແມງລັກພີ່ນ້ອງ ແລ້ວກໍຊິມີມະເຂືອເທດ ແກ່ຂ້າວ ນີ້ນົວລົງໄປ ຢ່າມັນຈາງ ໃສ່ຫຼາຍ ໆ. ໝົກປານິນພີ່ນ້ອງ ໝົກປານິນ ແຕ່ວ່າບໍ່ໄດ້ໜຶ້ງເອົາ ບໍ່ມີອັນນີ້ ບໍ່ມີໃບຕອງເນາະ. ໃສ່ໜ້ອຍບໍ່ ວ່າແລ້ວ ໃບມະກູດ ໃສ່ໃບມະກູດ ຜັກນີ້ລົງເລີຍບໍ່? ລົງເລີຍ. ຈືດເນາະ. ເກືອລົງໄປອີກຈັກໜ້ອຍໜຶ່ງ. ຄຸກເລີຍ ຜັກລົງໄປຄຸກເລີຍ. ຫອມລົງໄປເລີຍເນາະພີ່ນ້ອງເນາະ. ນີ້ວິທີໝົກປາພີ່ນ້ອງ ໝົກປານິນ. ຕອນນີ້ເຮົາກໍຊິເອົາມາໜຶ້ງເນາະພີ່ນ້ອງ ໜຶ້ງຈົນ ໃຫ້ປິດຝາໄວ້ ສຸກເບິ່ງນຳກັນພີ່ນ້ອງ. ໂອ້ຍ ຫອມເປັນຫອມ. ຖ້າເບິ່ງຕອນສຸກເດີ ບັດນີ້ເດີ. ນີ້ພີ່ນ້ອງ ສຸກແລ້ວບັດນີ້. ໂອ້ຍ ຫອມ ຫອມ. ສຸກແລ້ວບັດນີ້. ນີ້ພີ່ນ້ອງ ສຸກເປັນທີ່ຮຽບຮ້ອຍ ຫອມ ຫອມ. ໝົກໝໍ້ພີ່ນ້ອງ ໝົກໝໍ້ ອັນນີ້ໝົກໝໍ້ປານິນ. ໄປ ຕັກໃສ່ຈານເດີບັດນີ້ ກິນເຂົ້ານຳກັນບັດນີ້. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ມາພົບກັບຊ່ອງບ່າວມິດບ້ານນາພາກິນພີ່ນ້ອງ ຄືເກົ່າ. ນີ້ໝົກປາເຮົາຮຽບຮ້ອຍແລ້ວພີ່ນ້ອງ ມາກິນເຂົ້າເຊົ້ານຳກັນບັດນີ້. ມາເດີ FC ທຸກໆຄົນ. ນີ້ ຮຽບຮ້ອຍແລ້ວ ໝົກໝໍ້ພີ່ນ້ອງ ໝົກໝໍ້. ມາກິນເຂົ້ານຳກັນແຊບໆນີ້. ຫາກໍເລີກງານພີ່ນ້ອງ ຫາອາບນ້ຳມາ ເຂົ້າໜຽວ. ຄຸຍກັບເຂົ້າໜຽວພີ່ນ້ອງ ຜັກຊີ ຫອມຜັກຊີລາວ. ແຊບ. ແຊບອີ່ຫຼີພີ່ນ້ອງເອີຍ. ໄຂ່ມື ແຊບ. ມາເດີພີ່ນ້ອງ ໃຜບໍ່ທັນໄດ້ກິນເຂົ້າເຊົ້າ ມາກິນນຳກັນນະ. ໜຶ້ງໃໝ່ໆ ຫອມ ແຊບຂະໜາດ. ກິນຄົນດຽວຄືເກົ່າພີ່ນ້ອງ. ເກືອເທດ. ໝົກໝໍ້ພີ່ນ້ອງ ລອງໄປເຮັດລອງເບິ່ງ ແຊບ. ໄດ້ປາມາແລ້ວໝົກແບບນີ້ ແຊບ. ປັ້ນເຂົ້າໜຽວແໜ້ນໆ ຈ້ຳນ້ຳອັນນີ້. ຫອມໃບຜັກອີ່ຕູຢູ່ເນາະ ຫອມອັນຜັກຊີລາວ. ກິນຫຼັງບໍ່ເຈົ້າ? ເນື້ອປາແໜ້ນໆ. ກວ່າຕົ້ມພີ່ນ້ອງ ແບບນີ້ແຊບ. ໝົກເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ກະຂໍຈົບສ່ຳນີ້ເນາະພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເດີ.